ທຸ ສາທຸ ອະນຸໂມທາມິ. ໃນຂະນະນີ້ເນາະ ໃນທ່າມກາງບັນຍາກາດອັນຊົມສວຍງົດງາມເນາະ ຫຼັງຈາກສາທຸຊົນອອກຕົນຍາດໂຍມ ເພິ່ນຈະໄດ້ແຫ່ອ້ອມພະທາດຫຼວງຢູ່ສາມຮອບເນາະ ບາງຜູ້ບາງຄົນກໍມີເຂົ້າຕອກດອກໄມ້ ກໍມີໝາກເບັງບາລະມີເນາະ ຕັ້ງແຕ່ພະພາມາລາດເພິ່ນໄດ້ແຫ່ໄວ້ເນາະ ເພື່ອເປັນສິລິມົງຄົນ. ຫຼັງຈາກນັ້ນແລ້ວ ກໍຈະໄດ້ມາຮ່ວມອະນຸໂມທະນາເນາະ ທານະບັດປັດໄຈ ຕາມພະພາມາລາດເນາະ ຍົກໃສ່ເທົ້າເກົ້າໃສ່ຫົວ ຝາກຊື່ຝາກສຽງໄວ້ໃນປະມວນພະພຸດທະສາສະໜາ ຮ່ວມບຸນຮ່ວມ ມີໂປຍທານດ້ວຍ ຖືວ່າເປັນບຸນເຮັດມາອັນດີງາມ. ແລ້ວກໍຕິດປ້າຍຫ້ອຍຕັ້ງມາອີກແລ້ວເນາະ ແມ່ຕູ້ ອ່ອນສີ ມາຈາກຫຼວງພະບາງເນາະ ເປັນປັດໄຈ 200,000 ກີບ ເອົາບຸນຄຳນຳສູ່ເດີເນາະ. ແມ່ຕູ້ ອ່ອນສີ ຈາກຫຼວງພະບາງເນາະ ມາແຕ່ໄກແຕ່ໄກເນາະ ມາຮ່ວມບຸນຮ່ວມກຸສົນໃນງານບຸນນະມັດສະການພະທາດຫຼວງ ບໍລິຈາກທານະບັດປັດໄຈ 200,000 ກີບ ໄປບຸນຄຳນຳສູ່ ເພິ່ນຢູ່ນຳສົ່ງ ໃຫ້ໄດ້ເປັນເສດຖີມະຫາເດີ ສັດທາຍາດໂຍມຂອງພວກເຮົາ. ແລ້ວກໍຕິດປ້າຍຫ້ອຍຕັ້ງມາອີກ ແມ່ອອກນ້ອຍ ມົນຕີ ສະຫວັນນະເຂດ ອີກ 20,000 ກີບ ແມ່ອອກພອນ ລວມສະຫຼຸບເນາະ ຈາກສະຫວັນ ໂມທະນາປັດໄຈອີກ 50,000 ກີບ. ໂພນສະຫວ່າງ ບ້ານໂພນສະອາດ ຫຼວງພະບາງ 100,000 ກີບ ສາທຸ ຢູ່ດີມີແຮງເດີ ໄດ້ຮ່ວມບຸນຮ່ວມກຸສົນນຳກັນເນາະ ມີແຕ່ຄວາມສຸກຄວາມຈະເລີນ. ແມ່ອອກສຸດໃຈ ພິນສະຫວັນເນາະ ບ້ານແດນສະຫວັນ ເມືອງເຊໂປນ ສະຫວັນນະເຂດ ອີກ 100,000 ກີບ ເອົາ ສາທຸ. ແລ້ວກໍຕິດປ້າຍຫ້ອຍຕັ້ງມາອີກ ແມ່ອອກແພງເນາະ ຈັນນຸດເນາະ ຈາກເພັດຊະບູນເນາະ ປະເທດໄທ 100 ບາດ ເອົາ ສາທຸ ຄວາມຈະເລີນ. ໂມທະນາບຸນນຳແມ່ອອກ ສີສຸລິນ ແມ່ອອກ ສີສຸບັນເນາະ ອິນທາຮັກ ບ້ານນາຄຳ ເມືອງສີໂຄດ ໂມທະນາເປັນປັດໄຈອີກ 100,000 ກີບ. ແມ່ອອກບຸນລົ້ນ ທິບພະວົງ ພ້ອມຄອບຄົວ ບ້ານດອນຊອຍ 200,000 ກີບ. ແມ່ອອກພອນ ລວມປະດິດເນາະ ໂມທະນາປັດໄຈ 50,000 ກີບ. ແມ່ອອກນ້ອຍ ມົນຕີ ສະຫວັນນະເຂດ 50,000 ກີບ. ໂມທະນາບຸນນຳແມ່ອອກວັນເພັງ ອິນທາຮັກ ບ້ານນາຄຳ ລ່ຳລວຍປາດຖະໜາສິ່ງໜຶ່ງປະການໃດ ຖ້າເປັນໄປໃນທາງທີ່ຊອບ ປະກອບດ້ວຍສິ່ງທີ່ດີງາມແລ້ວ ກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ. ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ແລະ ພອນ. ສາທຸ ສາທຸ ອະນຸໂມທາມິ. ຫຼັງຈາກຄົບສາມຮອບ ຄອບ 3 ປີແລ້ວເດີ ຍາດໂຍມ ຈະເລີນສຸກຈະເລີນພອນ ມາຮ່ວມອະນຸໂມທະນາ ຕາມກຳລັງສັດທາ ທານະບັດປັດໄຈເນາະ ຮ່ວມບຸນຮ່ວມກຸສົນນຳກັນ ຝາກຊື່ຝາກສຽງໄວ້ໃນພະພຸດທະສາສະໜາ ຕາມສັດທາມາລາ ສັດທາອອກຕົນຍາດໂຍມ. ໂມທະນາບຸນນຳແມ່ອອກ ຫົງສາທອງ ເນາະ ບ້ານຕາດທອງ ເມືອງສີໂຄດ ໂມທະນາເປັນທານະບັດປັດໄຈ 100,000 ໂຄສົກປະຊາສຳພັນ ຕໍ່ໄປຂໍອາລາທະນານິມົນ ອາຈານທອງດຳ ແກ້ວມະໄລວັນເນາະ ຮັບໜ້າທີ່ເປັນອົງດຳເນີນລາຍການຕໍ່ໄປ ຂໍອາລາທະນານິມົນເດີ ຂ້ານ້ອຍ. ອັນນີ້ອັດສັ້ນຢູ່ນີ້. ຂໍອາດຕະມາກໍໄດ້ມາອອກເອີ່ຍເຜີຍວາຈາ ຂໍປະຊາສຳພັນໃຫ້ຍາດໂຍມມາຮ່ວມໂມທະນາບໍລິຈາກ ມາຝາກຊື່ໄວ້ໃນບໍວອນພະພຸດທະສາສະໜາ. ປີນີ້ຄົນຫຼາຍ ປີກາຍນີ້ຄົນໜ້ອຍ. ສາທຸອະນຸໂມທະນາ. ເອົາ ຍ້າຍໆສາຍກັນເຂົ້າມາ ອີ່ພໍ່ອີ່ແມ່ເຮົາ ມາໂປໂມທະນາມາ ຄວນເຄົາລົບຈຳແຈງ ຄັນເຂົ້າໄປໃນວັດໃຫ້ເຈົ້າຈຳແຈງຢ່າງ ຢ່າໄປໂລເລຫຼິ້ນແນວບໍ່ດີ ປ່ອຍໜ້າເຫັນພະພຸດທະເຈົ້າຍ້ອງໄຫວ້ສຸອັນຈິ່ງຄວນຊອບແລ້ວ. ເອົາ ສາທຸອະນຸໂມທະນາຈາກສາຍບຸນ ແມ່ຈັນ ສຸແກ້ວ ມະຫາວົງ ບ້ານສະພັງ ເມືອງກ້ອງ ຄອບຄົວໂມທະນາເປັນປັດໄຈຢູ່ 500,000 ກີບ ສາທຸອະນຸໂມທະນາ ໃຫ້ຢູ່ດີມີຄວາມມາ ທ່ານໜ້ອຍ ກະດີ ຕາມສັດທາ ມາໂປໂມທະນາບໍລິຈາກຝາກຊື່ໄວ້ ໃນບໍວອນພະພຸດທະສາສະໜາ ແມ່ໃຫຍ່ພໍ່ໃຫຍ່ມາຮອດນີ້ແລ້ວ ພາກັນຈົກກະເປົາແບກເງິນໃບແດງອອກມາໃຫ້ ສ່ວນວ່າໃບນ້ອຍໆ ໃບພັນ ໃບ 500 ຈົ່ງໄວ້ໃຫ້ລູກຫຼານຊື້ບັ້ງເຂົ້າຫຼາມ. ສ່ວນນຳໃບໃຫຍ່ໆ ໃບງາມໆ ໃຫ້ມາປ້ອນໃສ່ບາດ ທຳບຸນບໍລິຈາກຝາກຊື່ໄວ້ ບຸນນັ້ນຈຶ່ງຄ່ອຍມີ. ເອົາ ສາທຸ ເງິນຄຳນີ້ເປັນຂອງດີກໍຮັກແມ່ນອີ່ແມ່ອີ່ພໍ່ອີ່ແມ່ເອີຍ ເຮົາໄດ້ຈັບຈ່າຍໃຊ້ແທນໜີ້ບັດຫາຕາຍ ບັດເຮົາຕາຍໄປແລ້ວ ຂອງໂຕເປັນຂອງເພິ່ນ ມັນບໍ່ໄດ້ຮັບດີເອົາໄປໄດ້ດັ່ງໃຈ. ເພາະສະນັ້ນ ຈົ່ງມາໂປໂມທະນາບໍລິຈາກຝາກຊື່ໄວ້ ໃຫ້ສົມກັບວ່າລູກພະທາດຫຼານພະທຳ ນຳຄວາມສຸກ ນຳຄວາມຈະເລີນມາໃຫ້. ມາອີກແລ້ວແກ້ວແກ່ນສັດທາດີ ມາອີກແລ້ວແກ້ວແກ່ນສັດທາທຳ ກໍຄືແມ່ອອກ ປາວິສາ ຫຼວງລາດ ບ້ານໂພນສະຫວ່າງໃຕ້ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ. ສາຍບຸນຈາກສະຫວັນນະເຂດ ມາໂປໂມທະນາເປັນປັດໄຈຢູ່ 300 ບາດ ສາທຸອະນຸໂມທະນາ. ຄະນະກຳມະການອາດຕະມາກໍໄດ້ຮັບເປັນທີ່ລຽບຮ້ອຍແລ້ວ. ອັນນີ້ກໍມີແມ່ຍ່າເພັດ ສະໝອນ ພິມພະຈັນ ບ້ານວົງ ໂພນສະຫວ່າງ ສະຫວັນນະເຂດ ເພິ່ນມາໂປໂມທະນາບໍລິຈາກຝາກຊື່ໄວ້ ເປັນຈຳນວນເງິນຢູ່ 300 ບາດ ສາທຸອະນຸໂມທະນາ. ອັນນີ້ກໍແມ່ເມືອງນະຄອນໄກສອນ ແຂວງສະຫວັນນະເຂດ ມາໂປໂມທະນາເປັນປັດໄຈຢູ່ 100,000 ກີບ ສາທຸອະນຸໂມທະນາ. ຄະນະກຳມະການອາດຕະມາກໍຮັບເປັນທີ່ລຽບຮ້ອຍແລ້ວ. ສາທຸອະນຸໂມທະນາ ມາຝາກຊື່ໄວ້ໃນບໍວອນພະພຸດທະສາສະໜາເດີ ໃຫ້ເຫັນມືຍາວໆໂລດ ໃຫ້ໃຈໃຫຍ່ໆໂລດເດີ ອາສາພອນບໍ ອາດຕະມາກໍຊິອວຍພອນໃຫ້ ໄຊໂຍ ສຸດທິໂຊກ ໂລກຢ່າມີ ຜີຢ່າພານ ມານຢ່າເຫັນ ເວນຢ່າຕ້ອງ ໃຫ້ໜີເວັ້ນຫຼີກໄກ ຂໍໃຫ້ບຸນນັ້ນຈົ່ງປົກປັກຄຸ້ມຄອງປ້ອງກັນໃຫ້ອີ່ແມ່ຂອງເຮົາເດີ ໃຫ້ຢູ່ດີມີແຮງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ໃຫ້ໝັ້ນຄົງ ຄົນຂອງແກ່ງບຸນຮັກສາ ເທວະດາເບິ່ງແຍງ ທຸກເມື່ອທຸກຍາມດ້ວຍເທີດ. ສາທຸອະນຸໂມທະນາອີ່ແມ່ເດີ ສຸກກາຍຈະເລີນໃຈໄປອີກແລ້ວ ພໍໃຈມາ ມາທານຕໍ່ອີ່ແມ່ເດີ ກິນຮອດເຄື່ອງແລ້ວບຸນພຸ້ນແຫຼະ. ສາທຸອະນຸໂມທະນາ. ອັນນີ້ກໍມາແລ້ວ ແກ້ວແກ່ນສັດທາດີ ພໍ່ຕູ້ເກັ່ງ ພົງສະຫວັນ ຢູ່ຂອນແກ່ນ ປາກລາຍ ເມືອງ ແຂວງໄຊຍະບູລີ ມາໂປໂມທະນາເປັນປັດໄຈຢູ່ 100,000 ກີບ. ສາທຸອະນຸໂມທະນາ. ອັນນີ້ກໍມີແມ່ຟອງ ບ້ານວັດໄຕ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ມາໂປໂມທະນາເປັນປັດໄຈຢູ່ 50,000 ກີບ. ສາທຸອະນຸໂມທະນາ. ອັນນີ້ກໍຈາກສາຍບຸນອີ່ພໍ່ອີ່ແມ່ຂອງເຮົາ. ອັນນີ້ກໍມີແມ່ປາດຖະໜາ ບ້ານຫຼັກ 36 ໂມທະນາເປັນປັດໄຈຢູ່ 100,000 ກີບ. ເອົາ ສາທຸອະນຸໂມທະນາເດີແມ່ເດີ ໃຫ້ຢູ່ດີມີແຮງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ໃຫ້ໝັ້ນຄົງຄົນອົງແກ່ນ ໃຫ້ໝັ້ນໃຫ້ຍືນ ໃຫ້ສຸກກາຍຈະເລີນໃຈ ບຸນຮັກສາເທວະດາເບິ່ງແຍງເດີແມ່ປາດຖະໜາເດີ. ໃຫ້ສົມກັບປາດຖະໜາທຸກສິ່ງທຸກປະການເດີ ປາດຖະໜາເອົາແກ້ວແນວໃດກໍແລ້ວແຕ່ເດີ ປັດເອົາແຕ່ຂອງເຄື່ອງໃຊ້ໃຫ້ມີໄວ້ສູ່ໆຍາມເດີ ອາຍຸ ວັນນະ ສຸຂະ ພະລະ ທຸກເມື່ອທຸກຍາມເທີດ. ອັນນີ້ມີມາອີກແລ້ວ ແກ້ວແກ່ນສັດທາດີ ແມ່ຕູ້ບຸນທັນ ລັດຕະນະມະພິນ ບ້ານສີໄຄ ໂມທະນາເປັນປັດໄຈຢູ່ 50,000 ກີບ. ເອົາ ສາທຸ ອະນຸໂມທະນາ. ອັນນີ້ໝາຍເລກແກ້ວເກນຈັນທາດີ ແມ່ອອກ ບຸນຕາ ລາຊະບັນເທົາ ບ້ານໜອງສັງທໍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ ມາໂປໂມທະນາເປັນປັດໄຈຢູ່ 100,000 ກີບ. ເອົາ ສາທຸ ອະນຸໂມທະນາ. ອັນນີ້ໝາຍເລກແກ້ວເກນສັດທາດີ ແມ່ໄຫວ ແສງຄຳວີ ບ້ານດົງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ມາໂປໂມທະນາເປັນປັດໄຈຢູ່ 100,000 ກີບ. ເອົາ ສາທຸ ອະນຸໂມທະນາ. ອັນນີ້ກັບມາອີກແລ້ວ ແກ້ວແກ່ນສັດທາດີ ແມ່ຕູ້ ດາວອນ ໄຊສຸລິໂຍ ບ້ານສະພານທອງ ສີສັດຕະນາກ ນະຄອນຫຼວງວຽງຈັນ ມາໂປໂມທະນາເປັນປັດໄຈຢູ່ 100,000 ກີບ. ເອົາ ສາທຸ ອະນຸໂມທະນາ. ມາແລ້ວແກ້ວແກ່ນສັດທາດີ ເອົາ ຊັກຊວນກັນມາ ພໍ່ແມ່ຂອງເຮົາມາໂປໂມທະນາບໍລິຈາກຝາກໄວ້ໃນບໍວອນພະພຸດທະສາສະໜາ ໃຫ້ສົມກັບວ່າລູກປະທານຫຼານ ປະທຳນຳຄວາມສຸກຄວາມຈະເລີນມາໃຫ້. ທ່ານຜູ້ໃດມາໂປໂມທະນາບໍລິຈາກທາງພໍ່ຕູ້ໃຫຍ່ໄຊເສດຖາ ເພິ່ນກໍຊິເຫັນ ເພິ່ນກໍຊິຮູ້ວ່າ ແມ່ຕູ້ສີ ແມ່ຕູ້ມີ ມາໂປໂມທະນາບໍລິຈາກໄວ້ ຜູ້ລະ 10 ຜູ້ລະ 5 ມາໂປໂມທະນາບໍລິຈາກຝາກໄວ້ໃນບໍວອນພະພຸດທະສາສະໜາ ບຸນນະມັດສະການອົງພະທາດຫຼວງປີນີ້ ກໍສາທຸອະນຸໂມທະນາ. ມາແລ້ວແກ້ວແກ່ນສັດທາດີຄື ແມ່ຕູ້ມະນີວັນ ວັງວິໄລ ບ້ານທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ ເພິ່ນມາໂປໂມທະນາເປັນປັດໄຈຢູ່ 50,000 ກີບ. ສາທຸອະນຸໂມທະນາ. ອັນນີ້ກະມີແມ່ອອກ ພອນເພັດ ໄຊສົມບັດ ບ້ານເມີນຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ມາໂປໂມທະນາເປັນປັດໄຈຢູ່ 100,000 ກີບ. ເອົາ ສາທຸອະນຸໂມທະນາ. ມາແລ້ວແກ້ວແກ່ນສັດທາດີ ມາແລ້ວແກ້ວແກ່ນສັດທາໃຫຍ່ ເພິ່ນມີໃຈສະຕາງມາທານສ້າງຮ່ວມກຸສົນ ສາທຸ ຜົນບຸນເຫຼົ່ານີ້ຈົ່ງໄປຍ້ອນກັບຫາເຈົ້າພາບເຈົ້າມູນລະສັດທາ ມາໂປໂມທະນາບໍລິຈາກຝາກຊື່ໄວ້ໃນບໍວອນພະພຸດທະສາສະໜາ ສາທຸອະນຸໂມທະນາ. ອັນນີ້ກະມີແມ່ອອກແຫຼມ ກັນລະຍາ ບ້ານຂຸນຕາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ມາໂປໂມທະນາເປັນປັດໄຈຢູ່ 50,000 ກີບ. ເອົາ ສາທຸອະນຸໂມທະນາ. ອັນນີ້ກະມີແມ່ອອກ ມາໄລທອງ ອິນທິລາດ ບ້ານນາບໍ່ ເມືອງໄຊພູທອງ ແຂວງສະຫວັນນະເຂດ ມາໂປໂມທະນາເປັນປັດໄຈຢູ່ 50,000 ກີບ. ສາທຸອະນຸໂມທະນາ. ແມ່ອອກ ນາງພິມທອງ ບ້ານໜອງ ເມືອງ ນະຄອນຫຼວງວຽງຈັນ ໂປໂມທະນາເປັນປັດໄຈຢູ່ 50,000 ກີບ. ສາທຸອະນຸໂມທະນາ. ອັນນີ້ກະມີແມ່ອອກ ຈັນຜິວ ທອງສະໄຫຼ ບ້ານຕານໄຊ ເມືອງໄຊທານີ ນະຄອນຫຼວງວຽງຈັນ ໂມທະນາເປັນປັດໄຈຢູ່ 50,000 ກີບ. ເອົາ ສາທຸອະນຸໂມທະນາ. ອັນນີ້ກະມີພໍ່ອອກ ທິນະກອນ ສິນພະລັງສີ ບ້ານນາຍາງ ໂປໂມທະນາເປັນປັດໄຈຢູ່ 500,000 ກີບ. ເອົາ ສາທຸອະນຸໂມທະນາ. ຄະນະກຳມະການອາດຕະມາກຳເປັນທີ່ຮຽບຮ້ອຍແລ້ວ. ເອົາ ສາທຸອະນຸໂມທະນາ ເຈົ້າພາບເຈົ້າສັດທາ ໂມທະນາບໍລິຈາກຝາກໄວ້ໃນບໍວອນພຸດທະສາສະໜາ ລູກປະທານຫຼານພະຄຳ ອົງພະທາດຫຼວງວຽງຈັນ ພະເຈົ້າໃຫຍ່ໄຊເສດຖາ ຈົ່ງປົກປັກຮັກສາຄຸ້ມຄອງປ້ອງກັນໃຫ້ແກ່ພໍ່ແມ່ລູກຫຼານບ້ານເຮົາ ທີ່ບ້ານນາອາງ ເພິ່ນມາໂປໂມທະນາບໍລິຈາກຝາກໄວ້ໃນບໍວອນພະພຸດທະສາສະໜາ ສາທຸອະນຸໂມທະນາ. ຄະນະກຳມະການອາດຕະມາກະເປັນຮັບເປັນທີ່ຮຽບຮ້ອຍແລ້ວ ກະຊິໄດ້ອ່ານລາຍຊື່ລາຍນາມຕໍ່ໆກັນໄປ. ຟັງແລ້ວຟັງໄປ ຟັງບໍ່ເຂົ້າໃຈ ບໍ່ໄດ້ຍິນຊື່ ມາໂປໂມທະນາຄັ້ງທີສອງ ຈະເລີນພອນມາໄດ້ຕາມອັດທະຍາໄສມື້ນີ້ ແລະກະມື້ອື່ນ. ເພາະວ່າບຸນກຸສົນຂອງເຮົາຫາກະເກີດຂຶ້ນແລ້ວ ເຮົາກໍຕ້ອງຂົນຂວາຍ ຕ້ອງເອົາໃຈໃສ່ ມີສັດທາເຫຼື້ອມໃນບໍວອນພະພຸດທະສາສະໜາ ສາທຸອະນຸໂມທະນາ. ຈິນດາລັດ ບ້ານຫ້ວຍຫົງ ເມືອງ 20,000 ກີບ ສາທຸອະນຸໂມທະນາ. ອັນນີ້ກໍມີຄອບຄົວຂອງແມ່ອອກລິນ ພົມມະທະນາ ເປັນປັດໄຈຢູ່ 200,000 ກີບ. ເອົາ ສາທຸອະນຸໂມທະນາເດີ. ບ້ານໜອງໜຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ມາໂປໂມທະນາ ເປັນ ປັນອະນຸໂມທະນາ. ອັນນີ້ຈະມີຄອບຄົວຂອງແມ່ອອກ ຈັນທະມາລາ ບ້ານເມືອງນ້ອຍ ເມືອງພູ 200,000 ກີບ. ເອົາ ສາທຸອະນຸໂມທະນາ. ມີແມ່ອອກມາໄລທອງ ບ້ານດົງໂພສີ ປັດໄຈຢູ່ 50,000 ກີບ. ເອົາ ສາທຸອະນຸໂມທະນາ. ຍັບຍ້າຍໃສ່ກັນເຂົ້າຫົວ ຖືວ່າຢູ່ເຢັນເປັນສຸກ ຫາຍພະຍາດໂລຄາ. ແມ່ອອກໝອນ ພິມມະສອນ ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ມາໂອໂປ. ອັນນີ້ກໍມີແມ່ອອກ ພາຍຄຳ ວໍລະຕີ ພ້ອມຄອບຄົວ ບ້ານຫ້ວຍແດນເມືອງ ເມືອງໄຊທານີ ນະຄອນ ຈັ່ງໄດ້ແນ່. ອັນນີ້ຄືກັນ ໄປແລ້ວ ຄືບໍ່ເຫັນມີຊື່ ຄືຊື່ບໍ່ຖືກ ກັບມາໂມທະນາທານອີກເທື່ອທີສອງ ບໍ່ເປັນຫຍັງເດີ. ເອົາ ສາທຸອະນຸໂມທະນາ ໃຫ້ຢູ່ດີມີແຮງ ສຸຂຸມຊຸມເຢັນນຳແດ່ເດີ. ອາຈານຍ້າຍສາຍກັນເຂົ້າມາ ຄູບາອາຈານຂອງເຮົາ ຄະນະກຳມະການຈົດຊື່ຈົດສຽງລຽງນາມ ຈົດຊ້າໆ ຈົດລະອຽດເນາະ. ໄດ້ອ່ານຊື່ອ່ານສຽງ ເພາະວ່າອົງພະທາດຫຼວງວຽງຈັນ ພໍ່ເຈົ້າໃຫຍ່ໄຊເສດຖາ ເພິ່ນນັ່ງສະເລີລໍ ຂໍຄຳວ່າ ແມ່ອອກຫຍັງ ແມ່ອອກສີ ແມ່ອອກມີ ແມ່ຕູ້ບຸນມີບໍ່ ຈັ່ງຊີ້ ເພິ່ນກໍຊິຮູ້ຈັກ ເພິ່ນກໍຊິເຫັນເນາະ. ເອົາ ສາທຸອະນຸໂມທະນາ. ຄັນວ່າບໍ່ທັນໄດ້ມີຊື່ມີສຽງ ຫຼືວ່າອ່ານຊື່ບໍ່ຖືກ ກໍຂໍໂທດຂໍອະໄພເນາະ ແມ່ເນາະ. ເພາະວ່າຄົນຫຼາຍ ບາງເທື່ອກໍເວົ້າຄ່ອຍໆເນາະ. ສາທຸອະນຸໂມທະນາ. ອັນນີ້ກໍແມ່ອອກເພັດສະໄໝ ພິລາມະໂຄດ ບ້ານໂພນຕ້ອງສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເພິ່ນມາໂອໂມທະນາເປັນປັດໄຈຢູ່ 100,000 ກີບ. ສາທຸອະນຸໂມທະນາເດີ ແມ່ເພັດສະໄໝເດີ. ອັນນີ້ກໍແມ່ອອກອຸໄລພອນ ຊາມົນຕີ ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເຮົາໂປໂມທະນາບໍລິຈາກຝາກໄວ້ໃນບໍວອນພະພຸດທະສາສະໜາ ເປັນປັດໄຈ 100,000 ກີບ. ສາທຸອະນຸໂມທະນາເດີ ແມ່ອຸໄລພອນເດີ. ອັນນີ້ແມ່ຕູ້ ແມ່ສົມສີ ບ້ານຈອມແຈ້ງ ເມືອງສີສັດນາກ ນະຄອນຫຼວງວຽງຈັນ ໂອໂປໂມທະນາເປັນປັດໄຈຢູ່ 100,000 ກີບ. ສາທຸ ໃຫ້ຢູ່ດີມີແຮງເດີແມ່ສົມສີເດີ ສົມສີ ບຸນມີ.